ປັດຢູ່ເມືອງ. ນ້ອງຢູ່ເມືອງຫ້ວຍຊາຍ. ແກນ. ຢູ່ເມືອງເຜົ່າດົມ. ເຜົ່າດົມ. ນ້ອງ. ຢູ່ປາກທາ. ນີ້ ຍັງຂາດອີກເມືອງໜຶ່ງເນາະ ຢູ່ເມືອງເມິງ. ເອີຍ ສອງເມືອງ. ແມ່ນ. ຍັງສອງເມືອງເນາະ ຄືແຂວງບໍ່ແກ້ວເຮົາມີຫ້າເມືອງ. ເມືອງຫ້ວຍຊາຍເປັນເມືອງເອກ ແລ້ວກະລອງມາກະເມືອງຕົ້ນເຜິ້ງ ແລ້ວກະເມືອງປາກທາ ເມືອງຜາອຸດົມ ແລະ ສຸດທ້າຍກໍແມ່ນເມືອງເມິງເນາະ. ຄືຢູ່ໃນນີ້ຄົບ ເອີຍ ບໍ່ຄົບເນາະ ຍັງອີກສອງເມືອງ ເມືອງຕົ້ນເຜິ້ງກັບເມືອງເມິງເນາະ. ນີ້ມາຖາມຄວາມຮູ້ສຶກລູກສິດຄູອໍເນາະ ວ່າເສັງແລ້ວຮູ້ສຶກແນວໃດ? ເສັງແລ້ວຈະກັບບ້ານບໍ່? ແລ້ວຖ້າວ່າຮຽນຈົບຢາກໄປເປັນຫຍັງເນາະ ຄວາມຝັນ? ໂອ້ໂຫ ມີແຕ່ຄົນຢາກໄປເປັນຕຳຫຼວດ ໄປເປັນທ່ານໝໍ. ເປັນຫຍັງຈຶ່ງຢາກເປັນຕຳຫຼວດ ປັດ? ເປັນຫຍັງຈຶ່ງຢາກເປັນຕຳຫຼວດ? ໃຈມັກຢາກເປັນຕຳຫຼວດ. ໃຈມັກເປັນຕຳຫຼວດ. ຂໍໃຫ້ອັນສົມຫວັງດັ່ງໃຈປາດຖະໜາເນາະ. ເປັນຫຍັງຢາກເປັນໝໍ? ສອງຄົນຕອບ. ເພາະວ່າອ້າຍເປັນ ຊ່ວຍເຫຼືອເຂົາ ກໍເລີຍຢາກເປັນ. ອໍ ເຫັນວ່າເປັນໝໍແລ້ວໄດ້ຊ່ວຍເຫຼືອຄົນ ແລ້ວກໍເລີຍຢາກເປັນ. ນ້ອງເດ? ຢາກແບບໄປປິ່ນປົວແບບຄົນເຖົ້າຄົນເຈັບຈັ່ງນີ້ ແບບຊ່ວຍເຫຼືອແບບຄົນທີ່ແບບບໍ່ມີເງິນບໍ່ມີງົບ ແບບໄປປົວທີ່ບໍ່ໄກຫັ້ນນະ. ຖ້າເຮົາຮຽນຈົບແລ້ວເຮົາສາມາດໄປອັນ ເປັນອັນໝໍຢູ່ບ້ານເຮົາກໍໄດ້ ແບບໄປປົວຄົນທີ່ແບບເຈັບປ່ວຍ ຫຼືວ່າເຂົາບໍ່ມີເງິນບໍ່ມີງົບໄປບ່ອນໄກ. ນີ້ຄືຄວາມຄິດ ແລະກະຄວາມຝັນຂອງລູກສິດຄູອໍ. ຂໍໃຫ້ລູກສິດຂອງຄູອໍປາດຖະໜາສິ່ງໃດ ຂໍໃຫ້ປະສົບຜົນສຳເລັດໃນສິ່ງທີ່ຫວັງ ແລະ ປາດຖະໜາເນາະ. ຂໍໃຫ້ໄດ້ເປັນຕຳຫຼວດ ໃຫ້ເປັນໝໍລະ ດັ່ງໃຈປາດຖະໜາເນາະ. ອັນນີ້ກໍຢາກເປັນຕຳຫຼວດ ເພື່ອວ່າຢາກປົກປ້ອງປະຊາຊົນບໍ? ແມ່ນ. ແມ່ນ. ໃຈມັກ. ໃຈມັກ ຢາກເປັນຕຳຫຼວດ. ໃຈມັກຢາກເປັນຕຳຫຼວດເນາະທຸກຄົນ. ນີ້ກໍຄື ຄິດສະພາບວ່າຕອນຕົວເອງຈະໄປປິ່ນປົວ ເປັນແນວໃດແກນ? ຮຽນກໍຢາກຢ້ານເລືອດໜ້ອຍໜຶ່ງ. ຢາກເປັນໝໍ ແຕ່ຕົວເອງຢ້ານເຂັມ. ຢາກເປັນໝໍ. ໂອ້ ຢາກເປັນໝໍລະຢ້ານເຂັມບໍ່ໄດ້ ໂຕນີ້ນະ. ແຜນສຳລອງ ບັດນີ້ແຜນສຳລອງ ຖ້າວ່າບໍ່ໄດ້ເປັນຕາມຄວາມຄິດ ແລະ ຄວາມຝັນຂອງຕົວເອງ ບໍ່ໄດ້ເປັນຕຳຫຼວດ ບໍ່ໄດ້ເປັນໝໍແລ້ວ ລອງມາ ຖ້າບໍ່ມີເງິນໄປຮຽນຫຍັງສັກຢ່າງນີ້ ແຜນທີສອງ ຢາກເປັນຫຍັງ? ຈະເຮັດແນວໃດຊັ້ນ ຖ້າວ່າບໍ່ໄດ້ເປັນ? ຂາຍເຄື່ອງອອນລາຍກ່ອນ. ຂາຍເຄື່ອງອອນລາຍ. ຂາຍເຄື່ອງອອນລາຍ. ຄ່ອຍເປັນຄ່ອຍໄປ. ຝາກເດີທຸກຄົນ ຖ້າເຫັນນ້ອງແກນໄປຂາຍເຄື່ອງອອນລາຍແລ້ວ ສະໜັບສະໜູນນ້ອງແກນແດ່ ເພື່ອວ່າຈະເອົາເກັບເງິນມາໄປຮຽນໝໍ ເພື່ອວ່າໄປຮັກສາຄົນປ່ວຍ. ປັດ ຖ້າວ່າບໍ່ໄດ້ເປັນ ຢາກເປີດຮ້ານຂາຍເຄື່ອງ. ຢາກເປີດຮ້ານຂາຍເຄື່ອງ. ແພງນັກ ເປີດຮ້ານຂາຍເຄື່ອງ ເຮົາຕ້ອງມີງົບ. ປັດ ຈະເອົາງົບຢູ່ໃສ? ເຮັດວຽກປີໜຶ່ງຄ່ອຍເປີດຮ້ານ. ໄປເຮັດວຽກກ່ອນ ແລ້ວກໍເປີດຮ້ານຂາຍເຄື່ອງຢູ່. ອໍ.